ເຮັດງານຕະຫຼາດນັດ. ເປັນຫຍັງ? ອ້າຍບໍ່ຮູ້. ເປັນຫຍັງ? ອ້າຍບໍ່ຮູ້. ຖ່າຍຄລິບ. ອ້າຍມາຈາກເພຈຕຽງຄຳນາກາຍ. ຕຽງຄຳ ຕຽງຄຳນາກາຍ ເຮົາຕິດຕາມເຈົ້າແຫຼະ. ນ້ຳຫວານ ໂອ້ ແຊບ ເປັນຕາແຊບ. ນ້ຳຫວານ ນ້ອງນ້ຳຫວານເນາະ ສາວທ່າແຂກເນາະ ສາວນັກຮຽນ. ຮຽນຫ້ອງໃດແລ້ວລະ? ມ.6 ແລ້ວ. ຢູ່ທ່າແຂກນີ້ບໍ່? ມສ ທ່າແຂກ. ຄຳນາກາຍ. ເພຈໃດ? ເພຈໃດ? ຮ້ານ ຮ້ານຫຍັງ? ບໍ່ມີຊື່ຮ້ານ. ມີ ສົມມຸດວ່າແຊບ ອ້າຍຕຽງຄຳເວົ້າແຊບແລ້ວ ມີຄົນຢາກສັ່ງເດ ຕິດຕໍ່ໄດ້ບໍ່? ດຽວຝາກຕາມຫຼັງເນາະ. ສະບາຍດີພີ່ນ້ອງຊາວເມືອງທ່າແຂກ. ບໍ່ຮູ້ວ່າມື້ນີ້ເພິ່ນຈັດງານອີ່ຫຍັງ ບໍ່ຕຽງຄຳນີ້ຕົກຂ່າວເລີຍເດ້. ບໍ່ຮູ້ ເພາະວ່າມື້ນີ້ບໍ່ຕຽງມາໂຮງໝໍເນາະ ພາລູກຊາຍມາເຂົ້າໂຮງໝໍ ກໍເລີຍມາເຫັນວ່າ ເພິ່ນຈັດງານອີ່ຫຍັງ. ຂໍຖາມແດ່ເດີ ຊາວເມືອງທ່າແຂກ ວ່າເພິ່ນຈັດງານອີ່ຫຍັງ. ໄວລຸ້ນ ເພິ່ນຈັດງານຫຍັງລະ? ເພິ່ນຈັດງານຫຍັງ? ຕະຫຼາດນັດ. ເຮັດງານຕະຫຼາດນັດ. ເປັນຫຍັງ? ອ້າຍບໍ່ຮູ້. ເປັນຫຍັງ? ອ້າຍບໍ່ຮູ້. ຖ່າຍຄລິບ. ອ້າຍມາຈາກເພຈຕຽງຄຳນາກາຍ. ຕຽງຄຳ ຕຽງຄຳນາກາຍ ເຮົາຕິດຕາມເຈົ້າແຫຼະ. ຕົວ ອາລີ ເຄີຍເຫັນຄລິບ. ເອົາ ຄັນຕິດຕາມຊິຊື້ເລກຊ່ອຍ. ບໍ່ໄດ້ຕິດຕາມເຈົ້າ ເຫັນຄລິບເຈົ້າ. ແທ້ໆ ແທ້ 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 ຕຽງຄຳນາກາຍ. ເອົາ ເບິ່ງ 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 ເອົາ ເອົາ ເອົາ. ແທ້ຫຼາຍ ເຈົ້າເນາະ ເຮົາບໍ່ເຄີຍເຫັນໜ້າ. ບໍ່ ສະແດງວ່າໜ້າໂຫຼເນາະ. ອັນນີ້ເປັນງານຫຍັງເກາະ? ງານວາງສະແດງສິນຄ້າ. ອໍ ນີ້ໆ ເຫັນແລ້ວ ເຫັນແລ້ວ ເຮົາເຫັນຄລິບອັນເຈົ້າໄປອັນນີ້ນະ ເຮົາເຫັນ. ໄປຫຍັງ? ໄປໃສ? ເສັດ ໄດ້ຊື້ເລກຊ່ອຍ. ໂອ້ ດຽວມາເບິ່ງໜຸ່ມຫຼໍ່ກ່ອນໜ້ອຍໜຶ່ງ. ໂອ້ ໜ້າຕາແບບສຸດຍອດເລີຍ ຫຼໍ່. ເຮັດຫຍັງມາຈັ່ງຫຼໍ່ແທ້? ບໍ່ໄດ້ເຮັດຫຍັງ. ມາຫຼໍ່ແຕ່ເກີດ. ແມ່ນ. ໂອ້ຍ ສາວຫຼໍ່ ສາວຫຼໍ່. ນີ້ເຈົ້າເອົາມັກໄປນັ້ນ. ອັນນີ້ລະສາວສວຍເນາະ. ໃສ ໃສ ເບິ່ງ ອ້າຍເບິ່ງກ່ອນ. ນີ້ໆ ເພຈເຈົ້າ. ນີ້ໆ. ໂອ້ ໂອ້ ເຫັນຄລິບນີ້. ແມ່ນປັບໝາກສິບເລີຍ. ເຮົາເຫັນຄລິບນີ້ແຫຼະ ເຈົ້າພາລາວໄປ. ຄັນຊັ້ນ ດຽວຄັນຊັ້ນອ້າຍຊື້ເລກຊ່ວຍເນາະ. ໂອເຄ ເອົາ ໝານໆ ມື້ນີ້ ແຕ່ວ່າບໍ່ບອກເດີວ່າຊື້ເລກຫຍັງ. ແມ່ນອີ່ຫຼີເນາະ. ໂອ້ ເບິ່ງອີ່ຫຼີ ສະແດງວ່າເບິ່ງອີ່ຫຼີ ເບິ່ງອີ່ຫຼີ. ເບິ່ງຕັ້ງແຕ່ຕົ້ນຈົນຈົບເລີຍ ຕັ້ງແຕ່ເຈົ້າພາລາວເຂົ້າໄປຫາຜູ້ສາວ ເອົາຂະໜົມໄປ. ໂອ້ ຕ້ອງເບິ່ງອີ່ຫຼີຊັ້ນນະ. ເອົາ ງານວາງສະແດງສິນຄ້າເນາະ ຕະຫຼາດ ຕະຫຼາດ. ໂອ້ ມີບ້ານຜີສິງອີກເນາະ ຢູ່ຕົວເມືອງທ່າແຂກເນາະ ເພິ່ນຈັດງານວາງສະແດງ ງານວາງສະແດງ ເພິ່ນກໍມາຂາຍເຄື່ອງ ງານວາງສະແດງສິນຄ້າ ຢູ່ທີ່ເມືອງທ່າແຂກເນາະ. ແຕ່ບ່າວຕຽງຄຳກໍຍັງບໍ່ທັນໄດ້ເຂົ້າໃຈວ່າເປັນງານອີ່ຫຍັງແທ້ນີ້ ມັນເປັນງານຫຍັງເກາະ? ເຈົ້າ ເຈົ້າ ສະບາຍດີ ສະບາຍດີ. ເພິ່ນເປັນເຮັດງານຫຍັງອັນນີ້? ອໍ ຕະຫຼາດນັດ. ຈັກມື້? ອໍ ວັນທີ 22 ເບິດ. ອໍ ຂອບໃຈຫຼາຍໆເດີທີ່ຈື່ເດີ. ໂດຍ ໂດຍ ຂອບໃຈ ຂອບໃຈ. ໂອ້ ມາຂາຍລູກຊີ້ນເນາະ ລູກຊີ້ນແຊບ. ອໍ ສາມາດສັ່ງໄດ້ແມ່ນບໍ່ນີ້? ໄສ້ກອກອີສານ ໄສ້ກອກອີສານ. ໂອ້ ຄັກໆ ເບິ່ງປະຈຳເນາະ. ຂອບໃຈເດີ ຂອບໃຈຫຼາຍໆ. ໂດຍ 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 ດຽວ ອໍ ມີຮອດບ້ານຜີສິງບັດນີ້. ເອົາ ງານວາງສະແດງສິນຄ້າຕະຫຼາດນັດພີ່ນ້ອງ ເປັນງານຕະຫຼາດນັດເນາະ. ຈຸດນີ້ກໍ ໂອ້ ຢາກພາລູກໆມາຫຼິ້ນເນາະ ອາດຈະມີລົດໄວ້ໃຫ້ເດັກໆເຂົາເຈົ້າຂີ່ຫຼິ້ນ. ເພິ່ນກໍມາຂາຍເຄື່ອງ ແມ່ຄ້າກໍມີແຕ່ຄົນໜ້າຮັກ ໜ້າຮັກທຸກຄົນເລີຍ. ນີ້ ແມ່ຄ້າບໍ່ ອັນນີ້ກະ ແມ່ຄ້າບໍ່? ແມ່ຄ້າຫຼືລູກແມ່ຄ້າ? ອໍ ລູກແມ່ຄ້າ. ໂອ້ ລູກແມ່ຄ້າງາມເນາະ. ຈາກເພຈບ່າວຕຽງຄຳນາກາຍເດີ. ວ້າຍ ງາມຄື ງາມໄດ໋ແມ່ເນາະ. ໂອ້ ເນາະ ແມ່ງາມກວ່າລູກ ຍ້ອນວ່າແມ່ໄດ້ຜົວກ່ອນ. ຊື່ຫຍັງກໍລະ? ປຸ. ໂອ້ ເອົາ ຂອບໃຈເດີ ຈາກເພຈຕຽງຄຳນາກາຍເດີ. ໂດຍ ເພິ່ນມາຂາຍເຄື່ອງພີ່ນ້ອງ ຂົ້ວໝີ່ເພິ່ນເປັນຕາແຊບຂະໜາດ. ຄືງານນີ້ເພິ່ນກະຈະຈັດຈົນຮອດວັນທີ 22 ເນາະ ງານຕະຫຼາດນັດວາງສະແດງສິນຄ້າ ເພິ່ນຈັດຢູ່ເສັ້ນທາງການທ່ອງທ່ຽວ ຢູ່ທາງໂຮງໝໍເມືອງທ່າແຂກ ທາງໂຮງຮຽນມັດທະຍົມເມືອງທ່າແຂກ ມສ ທ່າແຂກເນາະ ເພິ່ນກະຈະຈັດງານວາງສະແດງສິນຄ້າ ຫຼືວ່າຕະຫຼາດນັດນີ້ຈົນຮອດວັນທີ 22 ເພິ່ນວ່າຈະຈັດຮອດວັນທີ 22 ເລີຍ. ຜູ້ໃດທີ່ຢາກມາຫຼິ້ນມາທ່ຽວກໍມາເລາະມາທ່ຽວໄດ້ຈົນຮອດວັນທີ 22 ມາຊັອບຊົມ ທ່ຽວແລ້ວກະຊັອບນຳ ແລ້ວກະຊິມນຳເນາະ ກິນໄປນຳ ມີກິດຈະກຳຫຼາກຫຼາຍໃຫ້ພີ່ໃຫ້ນ້ອງໄດ້ຫຼິ້ນເນາະ. ສິ່ງທີ່ຂາດບໍ່ໄດ້ກໍຄືສັດລູກໝາກປຸງເປົ້ານີ້. ທາງນີ້ກໍຈະເປັນໂຊນອາຫານ ມີທັງຂອງຫວານ ນີ້ ໂຊນອາຫານພີ່ນ້ອງທາງນີ້ ຫຼືວ່າອອກມາເປັນຄອບຄົວກໍໄດ້. ເພິ່ນຈະເປີດຈົນຮອດວັນທີ 22. ໂອ້ ມີລູກຊີ້ນຍັກ ລູກຊີ້ນໃຫຍ່ອີກພຸ້ນນະ. ປາ ໄມ້ດຽວກິນແບບຈຸໃຈເລີຍເນາະ ກິນທັງຄອບຄົວ ລູກດຽວເທົ່ານັ້ນ ອີ່ມທັງຄອບຄົວ. ໂອ້ ຄັກໆໆໆ ເອົາ ຈັ່ງໃດກະເຊີນຊວນເນາະ ເພິ່ນຈະເປີດຮອດວັນທີ 22 ຜູ້ໃດທີ່ມາເລາະແຖວເມືອງທ່າແຂກກະພາຄອບຄົວມາເລາະມາຫຼິ້ນມາຊິມ ກິນອາຫານ ນັ່ງກິນອາຫານເຢັນໆເນາະພີ່ນ້ອງເນາະ ຢູ່ເສັ້ນທາງໄປໂຮງໝໍເມືອງທ່າແຂກ ເພິ່ນຈັດຈົນຮອດວັນທີ 22 ເລີຍ. ທຸກຄົນກະອອກມານັ່ງກິນເປັນໝູ່ເປັນຄູ່ ແລ້ວກະເປັນຄອບຄົວກະມີ. ຜູ້ໃດມີຊູ້ມີແຟນ ເໝາະເລີຍພີ່ນ້ອງ ມານັ່ງ ມີແມ່ຄ້າພໍ່ຄ້າມາຄ້າຂາຍຫຼາກຫຼາຍເລີຍ ທັງຕຳທັງອີ່ຫຍັງ ໂອ້ ຄົບເລີຍ ມີຄົບເບິດ ມີຄົບເບິດເລີຍ. ນີ້ອາຫານ ໂອ້ ເປັນຕາແຊບຂະໜາດ ຍຳ ມີຍຳຫຼາກຫຼາຍເລີຍພີ່ນ້ອງ ອາຫານຖືວ່າຫຼາກຫຼາຍເລີຍ. ອັນນີ້ກໍຈະເປັນຂະໜົມ ແມ່ນບໍ່? ເຂົ້າຈີ່ ໂອ້ ຫຼາຍ ຫຼາຍເລີຍ. ກຸ້ງແຊ່ນ້ຳປາກໍມີ ໂອ້ ຫຼາຍ ຫຼາຍແຮງອີ່ຫຼີ. ເປັນງານຕະຫຼາດນັດ ຖືວ່າເພິ່ນຈັດຈົນຮອດວັນທີ 22 ຄືບ່າວຕຽງຄຳເວົ້ານີ້ລະ. ລອງມາເລາະມາທ່ຽວເບິ່ງເດີ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ເພິ່ນຈັດແບບຍາວນານອີ່ຫຼີເນາະ ຈົນຮອດວັນທີ 22 ສຸດຍອດ. ນີ້ລູກຊີ້ນ ໂອ້ ລູກຊີ້ນໃຫຍ່ ລູກຊີ້ນບັກໃຫຍ່ໆ ຊື້ໄມ້ດຽວກິນທັງຄອບຄົວ ອີ່ມທັງຄອບຄົວເລີຍ. ກິນຮອດມື້ ອີ່ມຮອດມື້ອື່ນເລີຍ. ໂອເຄ ໂອ້ຍ ບໍ່ຕຸ້ຍ ຜູ້ດີງາມ ຜູ້ດີງາມແລ້ວວ່າຊີ້ນະ. ອຸ່ນຍາມໜາວ ແມ່ນໆໆ ໄປໆ ເລາະ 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 ພີ່ນ້ອງ ແມ່ຄ້າພໍ່ຄ້າ ມີແຕ່ຄົນເປັນຕາແພງເບິດນະ. ເອົາ ນີ້ຄືບັນຍາກາດຍາມລາຕີຢູ່ທີ່ຕົວເມືອງທ່າແຂກ ແຂວງຄຳມ່ວນເນາະ. ນີ້ມີຮອດຂະໜົມ ອັນນີ້ຂະໜົມຫຍັງນີ້? ຂະໜົມກອບໆເນາະ. ອັນເທົ່າໃດ? ອັນໜຶ່ງ 15 ພັນ. ແຖມເບີແມ່ຄ້າພ້ອມບໍ່? ເອົາ ຊິມເບິ່ງ. ອັນນີ້ເຂົ້າໂຄບນີ້ມາຈາກໃສ? ເຮັດເອງຢູ່ໃສ? ທ່າແຂກເຮົານີ້ບໍ່? ໂອ້ ແມ່ນຫວາ? ສາມາດສັ່ງໄດ້ບໍ່? ເອົາ ຝາກທາງເພຈອ້າຍຕຽງຄຳນາກາຍກໍໄດ້. ຕິດຕາມຢູ່ບໍ່? ໄດ້ຕິດຕາມຢູ່ບໍ່? ບໍ່ໄດ້ຕິດຕາມ ຕິດຕາມເດີບັດນີ້ເດີ ຈາກເພຈຕຽງຄຳນາກາຍ. ເອົາ ເຂົ້າໂຄບຫຍັງ? ເຂົ້າໂຄບ ຊື່ເຂົ້າໂຄບມີບໍ່? ມີເບີໂທບໍ່? ເຜື່ອມີຄົນຢາກສັ່ງ. ບໍ່ຮູ້ ຂອງເຂົາມາຝາກອີກແລ້ວ. ຖືວ່າຂາຍແຕ່ໃນງານຢ່າງດຽວເນາະ ບໍ່ສາມາດເອົາໄປກິນໄດ້. ໄປ ໄລ່ເອົາເດີ. 15 ພັນ. ໂອ້ ເອົາ ດຽວຈ່າຍເງິນກ່ອນພີ່ນ້ອງ ຈ່າຍເງິນກ່ອນ. ຝາກເພຈເຮົານຳເນາະ ຕຽງຄຳນາກາຍ. ໄດ້ແຕ່ເປັນຄົນທາງຜ່ານພີ່ນ້ອງເອີຍ ບໍ່ໄດ້ໃຫ້ເພິ່ນເປັນ FC ຊ້ຳ. ເສີດເບິ່ງດູ ອ່ະ 15 ບໍ່ລະ? 15 ເອົາ ໃຫ້ນ້ອງເພິ່ນເສີດເບິ່ງກ່ອນ. ມື້ນີ້ຖືວ່າ ຈົ້າ ແມ່ນ ແມ່ນ ແມ່ນແລ້ວ. ຄົນຕິດຕາມ 200-300 ໜຶ່ງດອກ. ຂອບໃຈເດີ. ເອົາ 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 ນ້ອງຊື່ຫຍັງເກາະ? ນ້ຳຫວານ. ນ້ຳຫວານ ໂອ້ ແຊບ ເປັນຕາແຊບ. ນ້ຳຫວານ ນ້ອງນ້ຳຫວານເນາະ ສາວທ່າແຂກ. ໄປ ດຽວເລາະຕໍ່ພີ່ນ້ອງ ເລາະຕໍ່ອີກ ກັບບັນຍາກາດງານຕະຫຼາດນັດເມືອງທ່າແຂກ ແຂວງຄຳມ່ວນຂອງເຮົາເນາະ ກໍມີຄົນມາເລາະຫຼາຍຢູ່ເດ້. ໂອ້ ເປັນຕາຊື້ຂະໜາດເລີຍ ໝາກພ້າວຮ້ານນີ້ ຄືຊິຫອມຫວານແຊບເນາະ. ແມ່ນ ໝາກພ້າວຫອມ ເພາະວ່າລູກຄ້າມາຊື້ກໍໜ້າຮັກເນາະ. ສາວນັກຮຽນ ຮຽນຫ້ອງໃດແລ້ວລະ? ມ.6 ແລ້ວ. ຢູ່ທ່າແຂກນີ້ບໍ່? ມສ ທ່າແຂກ. ເຄີຍເບິ່ງເພຈອ້າຍຕຽງຄຳບໍ່? ບໍ່ເຄີຍຊ້ຳ. ແລ້ວໜ່ວຍເທົ່າໃດກໍອ້າຍ? ໜ່ວຍ 50 ເນາະ 40 ເນາະ. ໝາກພ້າວ ໝາກພ້າວຕົ້ນເຜິ້ງພີ່ນ້ອງ ຢູ່ທີ່ຕະຫຼາດນັດເມືອງທ່າແຂກ ຂາຍຈົນຮອດວັນທີ 22 ເນາະອ້າຍເນາະ. ແມ່ນໆ. ຜູ້ໃດມາເລາະມາທ່ຽວກະແບບທ່ຽວເມື່ອຍກະຫາຍນ້ຳແດ່ໜ້ອຍໜຶ່ງກະມາ. ໂອ້ ໝາກພ້າວອ່ອນກໍມີ. ກະແລັມໝາກພ້າວ. ໂອ້ ເບິ່ງໆ ເອົາລອງຊິມກະແລັມເບິ່ງຊີ້. ຄົນຊື້ກໍໜ້າຮັກ ຄົນຂາຍກໍທັງຫຼໍ່ທັງງາມ ໃຈດີພ້ອມ. ເບິ່ງ ຊິມເບິ່ງດູກະແລັມນີ້ ມັນ ຊິມກະແລັມເບິ່ງກ່ອນ. ໃສກະແລັມໂຕໃດ? ດຽວລອງຊິມເບິ່ງກະແລັມ ເພາະວ່າໝາກພ້າວນີ້ເຮົາໜ້າຈະກິນແລ້ວ ແຕ່ວ່າຢາກລອງຊິມເບິ່ງກະແລັມ. ໂອ້ ເພິ່ນອັນນີ້ເລີຍໃດ໋ ເພິ່ນສັບໄວ້ໃຫ້ແລ້ວລຽບຮ້ອຍເລີຍ ກໍມີສຳເລັດຮູບເລີຍ. ກໍລາຄາ 40 ພັນຄືກັນເນາະອ້າຍເນາະ. ອໍ 40 ມີໂຕປັ່ນນະ. ອໍ 40 ໂຕປັ່ນ. ໂຕນີ້ເດ? ໜ່ວຍ 50. ໂຕນີ້ 50 ພັນກີບ. 50 ວຸ້ນໝາກພ້າວ. ກະແລັມກໍ 50 ພັນ. ມາ ຕາມໃນຮູບແບບຊີ້ເລີຍເນາະ. ທົບປິ້ງໄດ້ທຸກຢ່າງ ເນາະ. ທົບປິ້ງໄດ້ທຸກຢ່າງ ເລືອກໜ້າ ເນາະ. ນີ້ໆ ເລືອກໜ້າເລີຍ ເປັນຕາແຊບ. ຈັ່ງໃດກໍມາເລາະຕະຫຼາດນັດ ກະມາຊິມເບິ່ງເດີພີ່ນ້ອງເດີ ມາຊິມເບິ່ງ. ຊິມກະແລັມມະພ້າວ. ໂອ້ ເປັນຕາແຊບແທ້ວະ ແຊບຕັ້ງແຕ່ກະໂປະພຸ້ນລະ. ໂອ້ ຫຼາຍຢ່າງເຮົາມັກອັນນີ້. ແມ່ນຫຍັງກໍມັກຕາວ. ໂອ້ ເປັນຕາແຊບທຸກໜ້າເລີຍພີ່ນ້ອງເອີຍ ຕາແຊບ. ລູກຄ້າເຂົ້າມາຮ້ານນີ້ນະ ມີແຕ່ຄົນໜ້າຮັກ ໜ້າຮັກເດ້. ຜູ້ໃດມາຊື້ຮ້ານນີ້ລະແມ່ນໜ້າຮັກທຸກຄົນລະ. ແຊບໆ ແຊບໆ ພີ່ນ້ອງ. ຄົນມາເລາະຫຼາຍເດ້. ເພິ່ນເປີດແຕ່ມື້ໃດກໍ? ເປີດຕັ້ງແຕ່ 12 ວັນທີ 12 ຮອດວັນທີ 22. ໂອ້ ຍັງຫຼາຍມື້ຢູ່. ຜູ້ໃດທີ່ບໍ່ໄດ້ມາມື້ນີ້ ມື້ອື່ນມາໄດ້ ມື້ຮືມາໄດ້ ຈົນກວ່າຈະຮອດວັນທີ 22 ຖືວ່າເປັນຄືນສຸດທ້າຍເນາະ. ເປັນງານຕະຫຼາດນັດ ການວາງສະແດງສິນຄ້າ. ໂອ້ ມີລຳວົງອີກ. ອໍ ວົງດົນຕີສາວແປ້ງ ເພິ່ນຊິມາໃຫ້ຄວາມບັນເທີງພີ່ນ້ອງ. ກະມາເລາະມາຫຼິ້ນມາທ່ຽວລອງເບິ່ງເດີ. ວິວ ເອົາ ສະບາຍດີໃນງານຕະຫຼາດນັດເນາະ. ອັນນີ້ຟຣີແມ່ນບໍ່? ແມ່ນໆ. ອັນນີ້ມີຄ່າດອງ. ອັນນີ້ຟຣີ ອັນນີ້ຟຣີເດ້ພີ່ນ້ອງ. ອັນນີ້ຕ້ອງມີຄ່າດອງ ແຕ່ວ່າມີຄົນເຝົ້າຢູ່. ໂອ້ຍ ອິດສາເດ້. ອ້າຍຂໍຟຣີກ່ອນ ແລ້ວຈັ່ງຊື້ເນາະ. ອັນນີ້ເອົາມາແຕ່ໃສ? ອັນນີ້ອ້າຍຖາມທີ່ໄປທີ່ມາກ່ອນ. ໂຕນີ້ເຮັດເອົາ. ເຮັດເອົາຈາກໂຮງຮຽນບໍ່? ບໍ່. ຈາກເຮັດເອງເລີຍ. ອໍ ມີຮ້ານຫຍັງ? ຮ້ານຫຍັງ? ເອົາ ຝາກໄດ້ ຝາກໄດ້ ຝາກໄດ້. ຮ້ານຫຍັງ? ຝາກເພຈຕຽງຄຳນາກາຍໄດ້. ເພຈໃດ? ເພຈໃດ? ຮ້ານຫຍັງ? ບໍ່ມີຊື່ຮ້ານ. ບໍ່ມີຊື່ຮ້ານ. ມີ ສົມມຸດວ່າແຊບ ອ້າຍຕຽງຄຳເວົ້າແຊບແລ້ວ ມີຄົນຢາກສັ່ງເດ ຕິດຕໍ່ໄດ້ບໍ່? ດຽວຝາກຕາມຫຼັງເນາະ. ດຽວຝາກຕາມຫຼັງ ຝາກຕາມຫຼັງ. ເບິ່ງ ອ້າຍຊິມເບິ່ງກ່ອນເດີ. ເອົາ ພີ່ນ້ອງ ດຽວບ່າວຕຽງຊິມເບິ່ງກ່ອນນະ. ຊິມທຸກອັນໄດ້ແມ່ນບໍ່? ສອງອັນນີ້ໄດ້. ມີຈັກແບບ? ອັນນີ້ຂະໜົມຄືກັນແມ່ນບໍ່? ອັນນີ້ເປັນເຄ້ກກ້ວຍ. ເຄ້ກກ້ວຍ. ອັນນີ້ເຄ້ກກ້ວຍພີ່ນ້ອງ. ດຽວຊິມເຄ້ກກ້ວຍ. ຊິມເບິດສາມເລີຍໄດ້ບໍ່? ໄດ້ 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 ໄດ້. ຮາໂລໄດ໋. ມັນຊິຫອມກ້ວຍ. ແມ່ນໆ ມັນໄດ້ລົດຊາດຂອງກ້ວຍ ມັນໄດ້ລົດຊາດຂອງກ້ວຍເລີຍພີ່ນ້ອງ. ແລ້ວກະມັນແບບອອກນຸ້ມໆ ແລ້ວກະງາມໆ ນຸ້ມໆ ນຸ້ມໆ. ແລ້ວກໍມີຫຍັງອີກ? ໄດ້ມີຂະໜົມ ແຄຣັກເກີ ຂະໜົມ ໂຕຊິມດູ ແຄຣັກເກີກຳລັງເຮັດມາ. ອໍ ແຕ່ຊິມໄດ້ເນາະ. ໂດຍ ໄດ້ ໄດ້ ຊິມ ຊິມເລີຍ. ຊິມຊິ້ນໜຶ່ງຄັບ ໂຕນີ້ ຈັກໜ້ອຍຊິອີ່ມກ່ອນ. ອັນນີ້ໂຕແຄຣັກເກີ ເປັນຂະໜົມ. ແມ່ນ. ເປັນຂະໜົມ ເປັນບຣາວນີ ຂ້າງໃນເປັນບຣາວນີ. ຖືວ່າລົດຊາດໃຊ້ໄດ້ເລີຍພີ່ນ້ອງ ຖືວ່າຂາຍໃນຕະຫຼາດນີ້ບໍ່ອາຍໃຜລະເນາະ ຫອມຫວານແຊບ ແຊບຫວານ. ໂຕນີ້ອ້າຍໄດ້ໜຶ່ງໂຕໃດ ໂຕໃດໄດ້ແນ່ ໂຕນີ້ຫວາ. ແມ່ນໆໆ ເຄ້ກກ້ວຍ ອັນນີ້ເທົ່າໃດ? 15,000. 15,000 ຊັ້ນອ້າຍເອົາສອງອັນ. ໂອ້ຍ ນ້ອງເນາະ. ກະຈັ່ງໃດກະຝາກອຸດໜູນນ້ອງໆແດ່ເດີ ເພາະວ່ານ້ອງໆໜ້າຈະຕັ້ງໃຈເຮັດ ທີ່ອອກມາດີແລ້ວກະແຊບສ່ຳນີ້ນີ້ ຖືວ່າຕັ້ງໃຈເຮັດ ເຮັດດ້ວຍໃຈແຫຼະ. ຖ້າບໍ່ເຮັດດ້ວຍໃຈ ບໍ່ແຊບສ່ຳນີ້ດອກພີ່ນ້ອງເອີຍ. ດຽວໃຫ້ເພິ່ນຝາກວ່າ ສົມມຸດວ່າມີຄົນຢາກຊື້ ບາງເທື່ອ FC ອ້າຍເຕັນຂ້າມມາກະຢາກຊື້ ສັ່ງໄດ້ຢູ່ບ່ອນໃດ? ໃຫ້ນ້ອງເວົ້າເລີຍ. ມີເຟສບຸກ ມີອີ່ຫຍັງບໍ່? ໂຊໃຫ້ເພິ່ນ ໃຫ້ເພິ່ນຕິດຕໍ່ຊື້. ໂອ້ ມາບໍ່? ມີບໍ່? ເບີໂທກໍໄດ້. ເຟສບຸກ ເອົາໂຊເລີຍເນາະ ອ້າຍຊິໂຊໃຫ້. ໂອເຄ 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 ດຽວບໍ່ຕຽງໂຊເຟສບຸກ ຕິດຕໍ່ຮ້ານນ້ອງໃຫ້ເລີຍເນາະ ເພື່ອທີ່ວ່າຜູ້ໃດຢາກຮູ້ລົດຊາດວ່າບໍ່ຕຽງຄຳຕົວະບໍ່ເນາະ. ອັນນີ້ກາຣັນຕີຈາກຊື່ສຽງຂອງເຮົາເລີຍວ່າແຊບແທ້ໆ. ເຟສເດີ ໂຕນີ້ເດີ. ດຽວບໍ່ຕຽງຄຳໂຊຂຶ້ນໃຫ້ເລີຍເນາະ ໂຊຂຶ້ນໃຫ້ເນາະ. ຈັ່ງໃດກໍຂໍໃຫ້ FC ບໍ່ຕຽງກະລອງສັ່ງກັບນ້ອງໆໄປຊິມລອງເບິ່ງເດີ ແຊບແທ້ ແທ້ໄດ໋ ບໍ່ໄດ້ຕົວະ ບໍ່ມີໜ້າມ້າພີ່ນ້ອງ ແຊບແທ້ ແຊບແທ້. ຄົນກະງາມ ແຕ່ຖ້າບໍ່ມີເຈົ້າຂອງນີ້ງາມແຮງເນາະ. ຫຼໍ່ນຳເດີ ຫຼໍ່ນຳ ຫຼໍ່ນຳ.